ສະບາຍດີ, ມື້ນີ້ນ້ອງຈະມາເວົ້າກ່ຽວກັບວັດຖຸນອກກາຍເຂົ້າຄີງ. ໜຶ່ງ, ຂອງເຂົ້າຕາ. ຖ້າຫາກມີຂອງເຂົ້າຕາ ຢ່າຫຍີ້ຢ່າຫຍ້ອງຕາ. ຖ້າເຮົາຫາກເຫັນຂອງນັ້ນ ເຮົາກໍສາມາດເອົາອອກໄດ້ດ້ວຍຜ້າມົນທີ່ສະອາດ ແຈະແຕະອອກມາ. ຖ້າບໍ່ເຫັນ ເຮົາຕ້ອງເຊາະຮີມຕາເບື້ອງລຸ່ມ ແລະ ເບື້ອງເທິງ, ຊອກເບິ່ງທາງເນີ. ຖ້າບໍ່ເຫັນຢູ່ເບື້ອງລຸ່ມ ກໍຢູ່ເບື້ອງເທິງ. ໃຫ້ເຊາະວິທີດັ່ງນີ້. ໜຶ່ງ, ບອກໃຫ້ຄົນເຈັບນັ້ນເອົາຜ້າອັດດັງ ແລ້ວສັ່ງຂີ້ມູກແຮງໆ. ສອງ, ຖ້າຍັງບໍ່ອອກ ໃຫ້ດຶງໜັງຕາເບື້ອງເທິງ ແລ້ວມາປົກເບື້ອງລຸ່ມ. ຂົນຕາເບື້ອງລຸ່ມນັ້ນ ຈະເຮັດໃຫ້ຂອງເຂົ້າຕາອອກໄດ້. ຂອງເຂົ້າຕາດ້ວຍແຈະຜ້າທີ່ສະອາດ. ສອງ, ຂອງເຂົ້າດັງ. ຖ້າແມ່ນແກ່ນ ຫຼື ເມັດເຂົ້າຮູດັງ ເຮົາຈະດູດຄວາມຊຸ່ມ ແລ້ວຈະຕຶງຂຶ້ນ, ພະຍາຍາມເອົາອອກກ່ອນທີ່ມັນຈະຕຶງເບັງໄຂ້ຂຶ້ນ. ຖ້າເປັນແມງໄມ້ ມັນຈະອອກເອງ. ໜຶ່ງ, ບອກໃຫ້ຄົນເຈັບສັ່ງຂີ້ມູກຄ່ອຍໆ ແຮງໆ ເປັນບາດ, ເອົານິ້ວມືອັດຮູດັງເບື້ອງດີໄວ້. ສອງ, ພະຍາຍາມເຮັດໃຫ້ລາວຈາມດ້ວຍພິກໄທ ຫຼື ເອົາຂອງອ່ອນໆແຍ່ຮູດັງໃຫ້ຈາມ. ສາມ, ຖ້າຫາກເອົາອອກບໍ່ໄດ້ດ້ວຍສອງວິທີຂ້າງເທິງແລ້ວ, ໃຫ້ຊອກບ່ອນແຈ້ງ ຫຼື ເຊື້ອໄຟສາຍສ່ອງເບິ່ງ, ບອກໃຫ້ຄົນເຈັບແຫງນໜ້າຂຶ້ນ, ຈະເຫັນແກ່ນ ຫຼື ແມງໄມ້ຢູ່ເນີຮູດັງ, ໃຫ້ຄີບອອກດ້ວຍຄີມ ຫຼື ແນບ, ລະວັງຢ່າໃຫ້ສຸ ຫຼື ຖືກຮູດັງ ຫຼືວ່າຊຸກດັນຈົນຄາເຂົ້າໄປອີກ. ຖ້າຫາກຍັງບໍ່ອອກອີກ ກໍຄວນນຳສົ່ງໂຮງໝໍ. ສາມ, ຂອງເຂົ້າຫູ. ຢ່າເອົານ້ຳຢອດໃສ່ຮູຫູ ເພາະຈະເຮັດໃຫ້ແກ່ນ ຫຼື ເມັດທີ່ເຂົ້າຮູຫູນັ້ນຕຶງໄຂ້. ໃຫ້ງ່ຽງຫູເບື້ອງທີ່ຂອງເຂົ້ານັ້ນໄປ ໃຫ້ຂອງນັ້ນຕົກອອກມາ. ສາມ, ຖ້າແມ່ນແມງໄມ້ບໍ່ທັນຕາຍ ໃຫ້ເຍືອງໄຟສ່ອງເຂົ້າໄປ ເພື່ອໃຫ້ມັນອອກມາຕາມແສງໄຟນັ້ນ. ຖ້າຍັງບໍ່ອອກ ໃຫ້ຢອດຢາຢອດຫູໃສ່ສອງສາມຢອດ. ຖ້າແມ່ນແກ່ນ ຫຼື ເມັດ ຫຼື ອັນອື່ນໆ ສ່ອງໃຫ້ຄັກໆ ແລະ ຖ້າພໍເຮັດໄດ້ ກໍໃຊ້ປາຍຄີມຍາວຄີບອອກ, ແຕ່ລະວັງຢ່າໃຫ້ຖືກຮູຫູກວ່ານັ້ນອີກ. ຖ້າຫາກເອົາອອກຍາກ ນຳສົ່ງໂຮງໝໍ. ສີ່, ໄມ້ສຽບ ຫຼື ໜາມປັກ. ເຊັດລ້າງອ້ອມບ່ອນບາດແຜດ້ວຍນ້ຳສະອາດ ຫຼື ສະບູ ຫຼື ນ້ຳເຫຼົ້າ 90 ໃຫ້ສະອາດດີ. ເອົາເຂັມລົນໄຟ ຫຼື ແຊ່ນ້ຳເຫຼົ້າ 90 ເຂັມທີ່ບໍ່ທັນໃຊ້ ເຂັມທີ່ອະເຊື້ອ ຄີບອອກແລ້ວ ລ້າງບາດດ້ວຍນ້ຳເຫຼົ້າ 90 ຫຼື ຢາແດງ ຢາດຳ. ຖ້າຫາກມັນເຂົ້າເລິກ ຕ້ອງໄປສັກຢາກັນພະຍາດ. ຫ້າ, ຖົງນ້ຳ ຫຼື ໜັງໂພງ. ຢ່າຈັບໜັງຂອງບາດແຜໃໝ່. ລ້າງມືໃຫ້ສະອາດ, ເຊັດໜັງດ້ວຍນ້ຳເຫຼົ້າ 90 ຫຼື ຢາແດງ ຢາດຳ. ໃຊ້ເຂັມອະເຊື້ອດ້ວຍການລົນໄຟແທງໜັງ ແທງສອງຂ້າງຢູ່ຕີນໜັງໂພງ, ບີບນ້ຳເຊື້ອນັ້ນອອກດ້ວຍຜ້າສະອາດ. ຢ່າດຶງໜັງໂພງນັ້ນຈະແສບ ແລະ ຮ້ອນ. ທາດ້ວຍຢາແດງ ຢາດຳ. ຖ້າໜັງໂພງໃຫຍ່ຕ້ອງໄດ້ເອົາຜ້າແຊ່ປົກປິດໄວ້.